ຮຽນຮູ້ເນາະ ກະມາເບິ່ງວ່າຂ້ອຍໃຊ້ເທັກນິກຕົວໃດໃນການວິເຄາະກຣາຟທຸກຄົນເນາະ ແລະ ມັນໄດ້ຜົນບໍ່ ຫຼືວ່າມັນບໍ່ໄດ້ຜົນເນາະ ສາມາດສ້າງກຳໄລໄດ້ບໍ່ ຫຼືວ່າຂ້ອຍຕິດລົບໄປໃນຮອບນີ້ເນາະ ແລະ ຖ້າໃຜເນາະ ທີ່ວ່າຍັງບໍ່ມີງົບທຸກຄົນເນາະ ຍັງເປັນມືໃໝ່ ຍັງບໍ່ທັນໄດ້ເຕີມຫຼຽນເຂົ້າມາເທຣດເນາະ ກະຖືວ່າເອົາເງິນເດໂມອອກມາຝຶກເທຣດນຳກັນໄດ້ເນາະ ເພາະວ່າເງິນເດໂມກັບເງິນຈິງເນາະ ເຮົາກະເທຣດຢູ່ໃນກຣາຟອັນດຽວກັນເນາະ ແລະ ໃນກໍລະນີທີ່ເຮົາຝຶກເທຣດເງິນເດໂມນີ້ທຸກຄົນເນາະ ຂ້ອຍຢາກແນະນຳໃຫ້ທຸກຄົນຝຶກເທຣດໃນຈຳນວນທີ່ວ່າທຸກຄົນຢາກເຕີມເງິນຈິງເຂົ້າມາຈັກຫຼຽນເນາະ ແລະ ໃຫ້ທຸກຄົນປັບເງິນເດໂມໃຫ້ມັນຍັງເຫຼືອເທົ່ານັ້ນເນາະ ຕົວຢ່າງວ່າຢາກເຕີມ 10 ຫຼຽນເດີ ທຸກຄົນປັບເງິນເດໂມໃຫ້ເຫຼືອ 10 ຫຼຽນແລ້ວຈັ່ງຄ່ອຍປັ້ນຂຶ້ນໄປເນາະ ຄ່ອຍເດີນເງິນໄມ້ລະ 1 ຫຼຽນ 2 ຫຼຽນໄປແບບນີ້ເດີທຸກຄົນເດີເນາະ ຖ້າວ່າມີງົບນ້ອຍເນາະ ຫຼາຍໆຄົນທີ່ວ່າເປັນທີມງານຂ້ອຍເນາະ ກະຄ່ອນຂ້າງທີ່ຈະເຕີມເຂົ້າໄປເທຣດໃນງົບນ້ອຍເນາະ ກະສຳລັບງົບນ້ອຍນີ້ເປັນໄປໄດ້ທຸກຄົນເນາະ ກະຕ້ອງເປັນງົບໃນການສຶກສາເນາະ ງົບແລກໆເລີຍແຫຼະເນາະ ຖ້າວ່າເຮົາຢາກເທຣດໃຫ້ໄດ້ກຳໄລຫຼາຍເນາະ ຈາກງົບນ້ອຍໆນີ້ ຂ້ອຍຄິດວ່າມັນຄວາມສ່ຽງສູງເກີນໄປ ຖາມວ່າມັນມີໂອກາດໄດ້ບໍ່ ກະໄດ້ເນາະ ແຕ່ວ່າໄດ້ແລ້ວ ສ່ວນຫຼາຍແລ້ວມັນຈະບໍ່ພໍໃຈເນາະທຸກຄົນເນາະ ເວລາໄດ້ລະມັນບໍ່ຍອມຖອນເນາະ ມັນຢາກເທຣດໄປເລື້ອຍໆໄດ໋ ງົບນ້ອຍເນາະ ມັນຍັງບໍ່ພໍໃຈ ຕົວຢ່າງວ່າເຕີມ 5 ຫຼຽນເຂົ້າມານີ້ເນາະ ໂອເຄ ສະບາຍດີເດີ ຕົວຢ່າງວ່າເຕີມເຂົ້າມາ 5 ຫຼຽນນີ້ນະ ທຸກຄົນເທຣດໄດ້ 10 ຫຼຽນ 20 ຫຼຽນ ເຊື່ອບໍ່? ຖ້າວ່າເທຣດໄດ້ລະ ວ້າວ ຕິດລົບເນາະ ໂຊກພໍຕິດລົບອີກ ບໍ່ໄດ້ຕິ ຈັ່ງຊີ້ ຕິດລົບໄປເທົ່າໃດແລ້ວນະ? 40 40 ໂອ້ 40 ຫຼຽນນະ ກະແນ່ນອນທຸກຄົນເນາະ ຖ້າວ່າເຮົາມີງົບຈັກ 40 50 ຫຼຽນເດີເນາະ ໃນກໍລະນີທີ່ເຮົາຕັ້ງເປົ້າໝາຍເນາະ ຕັ້ງເປົ້າໝາຍນີ້ ຖ້າວ່າທຸກຄົນຢາກໄດ້ຫຼາຍເນາະ ແມ່ນເນາະ ທຸກຄົນນີ້ຢາກໄດ້ຫຼາຍເບິດເນາະ ແຕ່ວ່າເຮົາເຮັດໄດ້ບໍ່ລະເນາະ ຄືຕົວຢ່າງວ່າຕົ້ນທຶນ 300 ຫຼຽນນີ້ ຂ້ອຍກໍຢາກໄດ້ 500 600 ຫຼຽນພຸ້ນແຫຼະເນາະ ແຕ່ວ່າມັນສ່ຽງເກີນໄປເນາະ ເຮົາຕ້ອງໄປໄມ້ໃຫຍ່ ຖ້າວ່າພາດນີ້ສະແດງວ່າເຮົາຕ້ອງເຈັບເລີຍເນາະ ຖ້າงั้ນຂ້ອຍຈະເກັບເອົາ 10 ຫາ 20 ເນາະ ຫຼັກໆ ຕໍ່ຮອບເດີເນາະ 10 ເປີເຊັນກໍປະມານ 30 ຫຼຽນ 20 ເປີເຊັນກໍປະມານ 60 ຫຼຽນ ແມ່ນໆ ມື້ນີ້ນ້ອງເກັບແຕ່ 3 ຫຼຽນພໍ ງົບນ້ອຍ ດີເນາະ ຖືວ່າເປັນການສ້າງວິໄນໃຫ້ຕົນເອງໄດ້ເນາະ ທຸກຄົນຕ້ອງຄິດແບບນີ້ເນາະ ເຖິງແມ່ນວ່າມື້ນີ້ເຮົາມີງົບໜ້ອຍເດີ ຕົ້ນທຶນ 10 ຫຼຽນ 20 ຫຼຽນ ເຮົາເທຣດເກັບເອົາມື້ລະ 5 ຫຼຽນເນາະ ມື້ລະ 3 ຫຼຽນ 5 ຫຼຽນນີ້ ຖ້າວ່າທຸກຄົນມີວິໄນກັບຈຳນວນເງິນງົບນ້ອຍໆນີ້ນະເນາະ ຖ້າມື້ໜຶ່ງພອດທຸກຄົນເຕີບໂຕ ທຸກຄົນມີງົບຫຼັກພັນເນາະ ທຸກຄົນກໍຈະມີວິໄນຄືກັນເດີ ງົບນ້ອຍ ເອົາມື້ລະໜ້ອຍ ຖືວ່າເປັນການສ້າງວິໄນໃຫ້ຕົວເອງເນາະ ສ້າງວິໄນໃຫ້ຕົວເອງເນາະ ນີ້ແຫຼະທຸກຄົນເນາະ ເຮົາຕ້ອງເບິ່ງເປັນໄລຍະຍາວ ຕໍ່ໄປກໍເຮົາມີຄວາມຮູ້ ມີປະສົບການແດ່ ງົບຂອງເຮົາ ເຮົາກໍຫຍັບຂຶ້ນເນາະ ແລ້ວຄ່ອຍເກັບເອົາກຳໄລ ເພາະວ່າມື້ນີ້ມີແຕ່ເຕີມ 3 ຫຼຽນ ລະໄດ້ກຳໄລ 3 ຫຼຽນນະ ຕົ້ນທຶນ ຖ້າວ່າຕົ້ນທຶນ 3 ຫຼຽນເນາະ ກຳໄລ 3 ຫຼຽນກໍ 100 ເປີເຊັນລະເດ້ເນາະ ເຫັນບໍ່ ທຸກຄົນໄປເຮັດທຸລະກິດຫຍັງ ຫຼືວ່າໄປລົງທຶນອັນໃດ ມັນຊິໄດ້ກຳໄລແບບ 100 ເປີເຊັນພາຍໃນມື້ໜຶ່ງເນາະ ເຮົາຊື້ຄຳນີ້ກໍ ໂອ້ ກວ່າມັນຈະຂຶ້ນໄປນີ້ກໍໃຊ້ເວລາເຫິງໄດ໋ເນາະ 100 ເປີເຊັນນີ້ກໍຍາກໆຢູ່ເນາະ 10 ປີ 20 ປີນີ້ ບໍ່ຮູ້ວ່າເຮົາຊິສາມາດສ້າງກຳໄລຈາກທອງຄຳ 100 ເປີເຊັນໄດ້ບໍ່ເນາະ ໂອເຄທຸກຄົນເນາະ ມາ ດຽວມາເລີ່ມວິເຄາະກຣາຟເລີຍເນາະ ຖືວ່າແນະນຳໃຫ້ທຸກຄົນເຂົ້າມາເບິ່ງເນາະ ເປັນກໍລະນີສຶກສາເດີ ເບິ່ງຂ້ອຍເທຣດເນາະ ເລືອກກຣາຟກ່ອນທຸກຄົນເນາະ ເລືອກກຣາຟກ່ອນ ດຽວເບິ່ງກຣາຟຂອງ BNB ເນາະ BNB ຫຼຽນຂອງ Binance ມັນເປັນແນວໂນ້ມຂາລົງທຸກຄົນເນາະ ແນວໂນ້ມຂາລົງຈັ່ງຊີ້ນີ້ Bitcoin ໜ້າຈະດີກວ່າເນາະ ໂອເຄ ມາທຸກຄົນເນາະ Bitcoin ເລີ່ມງາມແລ້ວເນາະ ສັງເກດເບິ່ງແທ່ງທຽນເດີເນາະ ມັນເປັນແທ່ງທຽນທີ່ໃຫຍ່ ແລ້ວກໍຊັດເຈນແບບນີ້ເນາະ ກໍ່ໂຕແບບນີ້ນີ້ໜ້າຈະໂອເຄເນາະ ໜ້າຈະໄດ້ທຸກຄົນເນາະ ໜ້າຈະໂອເຄ ມາ ມັນຈະເຂົ້າກັບເທັກນິກຂອງຂ້ອຍບໍ່? ໂອເຄ ອໍເດີຕໍ່ໄປຈະເປັນອໍເດີແລກເດີທຸກຄົນເດີ ໃນການຕັ້ງເປົ້າໄດ້ເປົ້າເສຍທຸກຄົນເນາະ ຮອບນີ້ເດີ ຢ່າງຕ່ຳນີ້ຂ້ອຍຈະໃຫ້ໄດ້ 10 ເປີເຊັນຊະເນາະ ຢ່າງຕ່ຳນີ້ຕ້ອງໃຫ້ໄດ້ 30 ຫຼຽນເນາະ ໃຄແນ່ກໍປະມານ 20 ເປີເຊັນເນາະ 60 ຫຼຽນເນາະ ຖ້າວ່າໄດ້ 60 ຫຼຽນໃນຮອບນີ້ກໍຖືວ່າພໍໃຈແລ້ວເນາະ ໄດ້ລ້ານປາຍແລ້ວເດ້ທຸກຄົນເນາະ ກໍມາເບິ່ງນຳກັນເນາະ ສຳລັບການເດີນເງິນເດີທຸກຄົນເດີເນາະ ດຽວຂ້ອຍຈະໄປໄມ້ລະ 10 ຫຼຽນຊະເນາະ. ເພາະວ່າຫຍັງ? ຖ້າວ່າໄດ້ຫ້າໄມ້ຕິດນີ້ ບາງເທື່ອອາດຈະໄດ້ກ່ອງຂອງຂວັນຫັ້ນນະເນາະ. ມາເບິ່ງນຳກັນ ກໍເວົ້າບໍ່ໄດ້ທຸກຄົນເນາະ. ມາ ດຽວມາລຸ້ນມານຳກັນເດີທຸກຄົນເດີເນາະ. ສຳລັບໃຜທີ່ວ່າຢາກຕາມຢາກສວນເດີທຸກຄົນເດີ ອັນນີ້ສິດຂຶ້ນຢູ່ກັບທຸກຄົນເລີຍເນາະ. ທຸກຄົນສາມາດຕາມໄດ້ສວນໄດ້ເນາະ. ເງິນຂອງທຸກຄົນ ທຸກຄົນຕ້ອງເປັນຄົນຕັດສິນໃຈດ້ວຍຕົນເອງເດີ. ຖ້າວ່າໃຜຢາກເທຣດຕາມຂ້ອຍ ກໍຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ. ເວລາເສຍມາແລ້ວຢ່າມາໂທດກັນເດ້ທຸກຄົນເນາະ. ໂທດກັນນີ້ບໍ່ໄດ້ເດ້ເນາະ. ມາ ອອເດີນີ້ຖືວ່າເປັນອອເດີແລກທຸກຄົນເນາະ. ວິເຄາະໄປນຳກັນ ວິເຄາະຕົງຈະອອກຕາມເນາະ. ບໍລິຫານທຶນຂອງຕົວເອງດີໆ. ໂອເຄທຸກຄົນ ອອເດີແລກຂ້ອຍຂາຍ ຈັດຂາຍເລີຍ. ສາເຫດທີ່ວ່າກົດຂາຍເດີທຸກຄົນເດີເນາະ ຂ້ອຍນັບເບິ່ງວ່າແທ່ງທຽນຂຽວນີ້ມັນຂຶ້ນມາຫຼາຍໄມ້ແລ້ວເນາະ. ຂຽວມາໜຶ່ງ ຂຽວມາສອງ ຂຽວມາສາມ ຂຽວມາສີ່ ຂຽວມາຫ້າ ຂຽວມາຫົກ ຫົກໄມ້ແລ້ວ ບໍ່ວ່າມັນຊິບໍ່ພັກໂຕລົງມາແດງເນາະ. ແຖມເນັດວອລຸ່ມຊີ້ຂຶ້ນເນາະ. ຖ້າວ່າເຮົາຕາມເນັດວອລຸ່ມກັບເນັດວອລຸ່ມຊີ້ຂຶ້ນເນາະ. ປາໂທ້ ມັນຄືຂຶ້ນງາມແທ້ວະ. ຂ້ອຍສັງເກດເຫັນວ່າເສັ້ນໂຕນີ້ຍັງຂະໜານກັນເນາະ. ບໍ່ຄິດວ່າມັນຊິກໍ່ໂຕຂຶ້ນງາມຂະໜາດນີ້ທຸກຄົນ. ໂອ້ ອອເດີແລກ ບໍ່ໝານທຸກຄົນເນາະ ບໍ່ລົງມາເນາະ. ປາໂທ້ ຄິດວ່າຊິພັກໂຕໄດ້ອອເດີນີ້ ສະແດງວ່າຍັງເດີທຸກຄົນເດີເນາະ. ຂຽວອອກ ໜຶ່ງ ສອງ ສາມ ສີ່ ໂອເຄ ມາທຸກຄົນເນາະ. ດຽວລອງຕາມຂາຍໃຫ້ສຸດລອງເບິ່ງດູ ມັນຄືຂຶ້ນງາມແທ້ວະ. ປັບເງິນເປັນ 20 ຫຼຽນເດີ. ອອເດີນີ້ຖ້າວ່າບໍ່ມີຫຍັງຜິດພາດທຸກຄົນເນາະ ຂ້ອຍຈະຕາມຂາຍອີກ. ອ້າວ ມາລຸ້ນເບິ່ງນຳກັນເດີ. ຕອນນີ້ນີ້ ປະ ບໍ່ໄມ້ໃດໄມ້ໜຶ່ງມັນຕ້ອງລົງມາແດງນະ ມັນຂຶ້ນຂຽວງາມຂະໜາດນີ້ແລ້ວນະ. ມາລຸ້ນມານຳກັນທຸກຄົນ ວ່າຈະເປັນອອເດີນີ້ບໍ່. ລົງມາຍາວໆລູກ ລົງມາຍາວໆ. ບໍ່ວ່າທຸກຄົນ ຊິຂຶ້ນໄປອີກລະນີ້. ປາໂທ້ ບໍ່ເຄີຍເຫັນວ່າມັນຂຶ້ນງາມຂະໜາດນີ້ຈັກເທື່ອນະ. ສວນໄດ້ ຈັດສວນໄດ້. ໂອເຄ ຕາມໄດ້ສວນໄດ້ເນາະ. ໂອ້ ງາມໆເລີຍ ປາຕິໂທ້ ຕິໂທ້. ໂອ້ໂຫ ທຸກຄົນ ມັນຂຶ້ນງາມແທ້ວະ. ໂອ້ ພາດໄປສອງໄມ້ເລີຍເດີທຸກຄົນເດີ. ປາໂທ້ ຈັກໄມ້ລະນີ້ ຂຽວຈັກໄມ້ລະ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ໄມ້ແລ້ວເດ້. ໂອເຄ ປັບເງິນເປັນ 40 ຫຼຽນ ມາ ຄູນເງິນອອເດີທີສາມເດີທຸກຄົນເດີ. ຖ້າວ່າບໍ່ມີຫຍັງຜິດພາດ ອອເດີນີ້ຂ້ອຍຂາຍອີກ. ມາ ຂ້ອຍຈະສວນໃຫ້ມັນສຸດເລີຍນີ້ນະ. ຫຶ ຊິບໍ່ລົງມາແທ້ບໍ່ນີ້? ມາລຸ້ນມານຳກັນເດີທຸກຄົນເດີ. ດົນໆຂ້ອຍຈັ່ງເຈີກຣາຟທີ່ວ່າມັນຂຶ້ນແບບງາມຂະໜາດນີ້ເດີ. ສ່ວນຫຼາຍແລ້ວມັນຂຶ້ນຫຼາຍໄມ້ມັນຈະພັກໂຕ ທຸກຄົນເນາະ ມັນຈະພັກໂຕຂຽວ. ແຕ່ວ່າທຸກຄົນສັງເກດເບິ່ງແທ່ງທຽນຂຽວເນາະ ເກືອບທີ່ວ່າງາມໆເລີຍຂຶ້ນໄປເນາະ. ບາ ອອເດີນີ້ໜ້າຈະພັກໂຕໄດ້ແລ້ວນະ ເພາະວ່າມັນຫ່າງອອກຈາກສອງເສັ້ນໂຕນີ້ແລ້ວເນາະ ແລະແທ່ງທຽນໂຕນີ້ມັນກະຍາວເນາະ ຍາວກວ່າໝູ່ລະເນາະ. ນີ້ມັນຊິຊ່ຳໃດ ງາມຫຼາຍທຸກຄົນເນາະ ຍອມຮັບວ່າມັນງາມຫຼາຍເນາະ. ຖ້າວ່າງາມແບບນີ້ເນາະ ມັນຂຶ້ນໄປຫຼາຍໄມ້ແລ້ວ ເຮົາກະບໍ່ຄວນທີ່ຈະຕາມມັນໄດ້ເນາະ ເພາະວ່າຫຍັງ ມັນກະມີໂອກາດທີ່ຈະພັກໂຕລົງມາແບບນີ້ແຫຼະເນາະ. ໂອເຄ ມາ ປັບເງິນເປັນ 10 ຫຼຽນຄືເກົ່າເນາະ ຖ້າວ່າວິນເຮົາກະກັບມາເດີນສະເໝີເນາະ. ໂອເຄທຸກຄົນເນາະ ອອເດີນີ້ເດີ ຕາມຂາຍບາດໜຶ່ງ. ກ້ຳກຶ່ງເດີທຸກຄົນເດີ ອອເດີນີ້ກ້ຳກຶ່ງເດີເນາະ ເພາະວ່າມັນກະຫາກະຕັດກັນຂຶ້ນໄປເນາະ ເຫັນບໍ່? ເສັ້ນສີສົ້ມໂຕນີ້ເດີທຸກຄົນເດີເນາະ ຖ້າວ່າມັນຕັດກັນຂຶ້ນໄປແລ້ວ ຂ້ອຍໄດ້ແນະນຳວ່າຈະຕາມຊື້ຂຶ້ນໄປເລີຍເນາະ. ແຕ່ສາເຫດທີ່ຂ້ອຍກົດຂາຍເດີເນາະ ຖ້າວ່າແທ່ງທຽນໂຕນີ້ມັນຍັງໃກ້ຄຽງກັນນີ້ ມັນມີໂອກາດທີ່ຈະສະຫຼັບໄດ້ອີກໄມ້ເນາະ ແຕ່ບໍ່ຮູ້ວ່າຈະສະຫຼັບໄດ້ບໍ່. ໂອ້ ຂຶ້ນໄປເກັບເອົາໄຊມັນລົງມາໄດ້ບໍ່? ໄດ້ບໍ່? ອຶບ ອຶບ ປະ ມັນນິ່ງເຮັດຫຍັງວະ? ໜ້ອຍດຽວທຸກຄົນ ບໍ່ລົງເສີຍ. ປາດ ໂອເຄ ສະແດງວ່າກຣາຟນີ້ເລີ່ມກັບໂຕເປັນຂາຂຶ້ນທຸກຄົນເນາະ ເຫັນບໍ່? ແຕ່ວ່າຂ້ອຍຕາມເນັດວອລຸ່ມໄປເນາະ ເຫັນວ່າເສັ້ນມັນຊີ້ຂຶ້ນເນາະ ຂ້ອຍກໍເລີຍຂາຍ. ໂອເຄ ປັບເງິນອີກມາ. ໂອ້ ແທ່ງທຽນນ້ອຍແທ້ເນາະ ບາດນີ້ເນາະ ວິເຄາະຍາກເຕີບທຸກຄົນເນາະ. ໂອເຄ ຂາຍອີກມາ ສາມຂຽວແລ້ວເດ້ນີ້. ສາເຫດທີ່ວ່າຂ້ອຍກົດຂາຍເດີທຸກຄົນເດີເນາະ ມັນຂຶ້ນບໍ່ກາຍເນາະ ມັນຂຶ້ນບໍ່ກາຍຈັ່ງຊີ້ນີ້ ສະແດງວ່າຈຸດນີ້ນີ້ເລີ່ມມີແຮງຂາຍເຂົ້າມາແລ້ວເນາະ. ມາລຸ້ນເບິ່ງນຳກັນ. ໂອ້ ແທ່ງທຽນມັນນ້ອຍເກີນເນາະ. ລົງມາຕິ ມັນຄືເປັນແດງແບບນ້ອຍໆໜຶ່ງທຸກຄົນເນາະ. ເອົ້າ ກ້ຳກຶ່ງແດ່ ອໍເດີນີ້ລົງມາສາມຂຽວ ແດງໜຶ່ງ ເທັກນິກຂອງເຮົາຕ້ອງມາແລ້ວລະ. ໂອ້ຍ ຂຶ້ນຂຽວທຸກຄົນເນາະ. ໂອ້ ເສຍດາຍເວີຍ ບໍ່ມາລະ. ໂອເຄ ຕາມໄດ້ສວນໄດ້ທຸກຄົນເນາະ ໄປສວນວິນກໍຍິນດີນຳເນາະ. ເອົ້າ ຖ້າວ່າງົບນ້ອຍ ແລະ ງົບບໍ່ເຖິງ ແລະ ຊິມາຕາມຂ້ອຍນີ້ ຂ້ອຍບໍ່ແນະນຳເດ້. ຂ້ອຍນີ້ສາຍຄູນເງິນທຸກຄົນເນາະ ບໍ່ວິນແລ້ວກໍຄູນໄປ. ໂອເຄ ໄມ້ນີ້ທຸກຄົນເນາະ ຂ້ອຍຈະຕາມຊື້ລະ ບາດນີ້ບໍ່ຕາມຂາຍລະ ຊື້ເລີຍ. ມາ ບໍ່ມັກຂາຍລະ ບາດນີ້ມັກຊື້ລະ ຢ່າຟ້າວຂຶ້ນໄປລູກ. ມາ ອໍເດີນີ້ເດີເນາະ ສາເຫດທີ່ວ່າກົດຊື້ເດີທຸກຄົນເດີ ຖ້າວ່າມັນເປັນຂາຂຶ້ນແທ້ນີ້ເນາະ ແທ່ງທຽນແດງລົງມາພັກໂຕໜຶ່ງນີ້ ມັນຈະຂຶ້ນຕໍ່ເນາະ ພັກໂຕໜຶ່ງມັນຈະຂຶ້ນຕໍ່. ຂຶ້ນຍາວໆ ບາດນີ້ ຊື້ແລ້ວກໍຕ້ອງຂຶ້ນໄປແລ້ວລະ. ມາ ຄືທີ່ຂ້ອຍເວົ້າເດີທຸກຄົນເດີເນາະ ຖ້າເປັນໄປໄດ້ເນາະ ເສັ້ນສີສົ້ມໂຕນີ້ຫາກະຕັດກັນຂຶ້ນໄປ ໃຫ້ທຸກຄົນຕາມຊື້ເລີຍເນາະ. ເຫັນບໍ່ ຂ້ອຍຕາມຂາຍນີ້ພາດໄປຮອດສອງໄມ້. ຕາມຊື້ ວິນ ນີ້ ກິນເຕັມເນາະ. ຖ້າວ່າສ່ວນຫຼາຍເດີທຸກຄົນເດີເນາະ ຖ້າວ່າສ່ວນຫຼາຍ ເຫັນບໍ່ ເສັ້ນ moving average double ທຸກຄົນເນາະ ຫຼືວ່າເສັ້ນຄ່າສະເລ່ຍເນາະ ໃກ້ໆກັບເສັ້ນຄ່າສະເລ່ຍ SA 5 ກັບ SA 10 ເດີທຸກຄົນເດີເນາະ. ເຫັນບໍ່ ຖ້າວ່າເສັ້ນມັນຕັດລົງມາ ມັນຈະເປັນເທຣນຂາລົງລົງມາງາມເລີຍ ເສັ້ນມັນຕັດຂຶ້ນໄປ ມັນຈະກໍ່ໂຕເປັນຂາຂຶ້ນເນາະ. ໂອເຄ ອໍເດີນີ້ທຸກຄົນ ມາຕາມຊື້ອີກກ່ອນ. ຖ້າວ່າມັນລົງມາແດງຍາວຈັ່ງຊີ້ນີ້ ມີໂອກາດສະຫຼັບຂຶ້ນໄປເນາະ ມີໂອກາດສະຫຼັບຂຶ້ນໄປ. ຖ້າວ່າມັນເປັນແນວໂນ້ມຂາຂຶ້ນນີ້ ຈັ່ງໃດມັນກໍຕ້ອງສະຫຼັບຂຶ້ນໄປໄດ້ເນາະ. ເພາະວ່າສ່ວນຫຼາຍເດີທຸກຄົນເດີ ເຫັນບໍ່ ເຮົາສັງເກດເບິ່ງຍ້ອນຫຼັງ ຖ້າວ່າເປັນຂາລົງເນາະ ເປັນຂາລົງນີ້ມັນພັກໂຕຂຽວໜຶ່ງມັນຈະລົງແດງ ຂຽວໜຶ່ງມັນຈະລົງແດງ ເຫັນບໍ່ ໂຕນີ້ຂຽວໜຶ່ງມັນຈະລົງແດງເນາະ. ຈົນກວ່າແບບມັນລົງມາລະ ຫ່າງໆອອກໄປເນາະ ມັນຈະກັບຂຶ້ນເປັນສອງເນາະ. ໂຕນີ້ກໍຍັງບໍ່ຫ່າງປານໃດ. ເຮີ້ຍໆໆໆ ນິ່ງໄວ້ກ່ອນລູກ. ໂອ້ ເຮີ້ຍ ລົງມາແດງແລ້ວເນາະ ບາດນີ້ເນາະ. ທຸກຄົນເນາະ ລົງມາໄດ້ເສີຍ ອໍເດີນີ້ ມັນຂຶ້ນໄປສູງໂພດບໍ່ຫື? ໂອ້ ເສຍດາຍ ລົງມາຕອນທ້າຍເນາະ. ເອົ້າ ທຸກຄົນ ຄູນເງິນ ຖ້າວ່າອໍເດີນີ້ເດີ ມັນເປັນສາມແທ່ງທຽນແດງຈັ່ງຊີ້ ຂ້ອຍຊື້ເລີຍມາ ຂ້ອຍຊື້ຕັ້ງແຕ່ 10 ວິເລີຍເນາະ. ຖ້າວ່າມັນເປັນສາມແດງຈັ່ງຊີ້ນີ້ ມາເບິ່ງນຳກັນວ່າເທັກນິກຂອງເຮົາຈະໄດ້ຜົນບໍ່ເນາະ. ເອົາ ໂອເຄ ທຸກຄົນເນາະ ມາເບິ່ງນຳກັນເນາະ ສາມແດງ ຂຽວໜຶ່ງ ມັນຈະໄດ້ຜົນບໍ່ມື້ນີ້? ບໍ່ວ່າຊິລົງມາເສີຍ. ຢ່ານະລູກ ຢ່ານະ. ຖ້າວ່າມັນບໍ່ທະລຸເສັ້ນສີສົ້ມໂຕນີ້ເດີທຸກຄົນເດີເນາະ ມີໂອກາດຂຶ້ນໄປ. ຖ້າວ່າມັນທະລຸລົງມານີ້ກະ ໂອ້ ລຽບຮ້ອຍ ລຽບຮ້ອຍທຸກຄົນເນາະ ທະລຸລົງມາເສີຍ. ໂອ້ ບໍ່ໄດ້ຜົນເລີຍ. ສວນໄດ້ຈານ ສວນ ສວນ. ໂອເຄ ຕາມໄດ້ສວນໄດ້ທຸກຄົນເນາະ ສວນກະຕອນທ້າຍກະໃຫ້ມີກຳໄລເດີ. ມາ ໄປກັນຕໍ່ທຸກຄົນເນາະ ຄູນເງິນ ປະ ມັນຕ້ອງພາດຮອດສອງໄມ້ທຸກຄົນເນາະ ພາດສອງລະວິນໜຶ່ງ ພາດສອງລະວິນໜຶ່ງເນາະ. ມາ ແຕ່ວ່າບໍ່ເປັນຫຍັງເນາະ ບໍ່ມີບັນຫາຢູ່ແລ້ວ ເພາະວ່າເຮົາກໍເດີນເງິນຈັ່ງຊີ້ເນາະ. ເອົາ ໄມ້ນີ້ຊິຕາມອາຈານ. ໂອເຄ ຕາມໄດ້ສວນໄດ້. ມາ ອໍເດີນີ້ກໍຄູນເງິນຂຶ້ນໄປ. ຖ້າວ່າອໍເດີນີ້ ໂອເຄ ຂາຍ. ຖ້າວ່າມັນເປັນຂຽວນີ້ ຂາຍ ຂາຍ ຂາຍ. ໃນກໍລະນີນີ້ເດີທຸກຄົນເດີເນາະ ກ້ຳກຶ່ງຢູ່ເນາະ. ໂອ້ຍ ກຳລັງວ່າຊິເວົ້າວ່າ ທຸກຄົນເນາະ ສາເຫດທີ່ວ່າຂ້ອຍກົດຂາຍເດີເນາະ ທີ່ຈິງແລ້ວຂ້ອຍຊື້ມານີ້ ເຫັນບໍ່ ຂ້ອຍຊື້ມາສອງໄມ້ແລ້ວເນາະ. ທີ່ຈິງກໍຢາກຕາມຊື້ຢູ່ ແຕ່ວ່າຖ້າວ່າມັນເປັນໄຊເວ ມັນເປັນຂາລົງເນາະ ແດງມາຫຼາຍໆໄມ້ເນາະ ມັນພັກໂຕຂຽວຈັ່ງຊີ້ນີ້ ມັນຈະລົງຕໍ່. ແຕ່ວ່າອໍເດີນີ້ນີ້ ໂອ້ ລຽບຮ້ອຍ. ສວນເດີ ສວນເດີ. ໂອເຄ ຕາມໄດ້ສວນໄດ້ທຸກຄົນເນາະ ຕາມໄດ້ສວນໄດ້ເລີຍ ບໍ່ວ່າຫຍັງເນາະ. ໂອເຄ ມາ ຂໍພຽງແຕ່ໃຫ້ທຸກຄົນມີກຳໄລເນາະ. ມາ ບໍ່ເປັນຫຍັງ ຍັງມີໂອກາດຢູ່ ຄູນໄດ້ຫ້າໄມ້ເນາະທຸກຄົນເນາະ. ມາ ອໍເດີນີ້ 80 ຫຼຽນ. ໂອເຄ ອໍເດີນີ້ຕາມເນັດວອລຸ່ມເລີຍ ຊື້ ມາ ຊື້ເລີຍເນາະ. ເອົາ ເນັດວອລຸ່ມຊີ້ລົງ ມາເບິ່ງວ່າມັນຈະຂຶ້ນໄປຕໍ່ໄດ້ບໍ່. ອໍເດີນີ້ພັກໂຕແດງຈັ່ງຊີ້ ມັນເປັນຊອງຂຽວຊອງແດງລະເຈັບເສັ້ນເລີຍ. ມາລຸ້ນມານຳກັນເນາະ. ບໍ່ວ່າ ໂອ້ ບໍ່ໄດ້ຜົນວ່າ ເທັກນິກຂອງເຮົາບໍ່ໄດ້ຜົນວ່າມື້ນີ້ວ່າ. ໂອ້ ມັນອອກແບບແປກໆເນາະ ບໍ່ເຄີຍງາມຈັ່ງຊີ້ກໍງາມເນາະ ກຣາຟເນາະ. ສ່ວນຫຼາຍມັນອອກຕາມສີເດີມື້ນີ້ເດີທຸກຄົນເດີເນາະ. ທຸກຄົນສັງເກດເບິ່ງແມ້ເນາະ ໂຕນີ້ເປັນຂຽວ ມັນອອກຂຽວ, ໂຕນີ້ເປັນແດງ ມັນອອກແດງ, ໂຕນີ້ເປັນຂຽວ ມັນອອກແບບຕາມສີຢ່າງດຽວເລີຍ. ໂອ້ ທຸກຄົນເນາະ ໃບສຸດທ້າຍແລ້ວເດ້ບາດນີ້. ໂອ້ ຍອມ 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 ມື້ນີ້ເດ້. ປ້າ ຂ້ອຍກໍເຫັນຢູ່ເນາະ ຫຼາຍໆຄົນເນາະ ຫຼາຍໆມີດຕິ້ງກໍຖືວ່າພາດໄປເດີທຸກຄົນເດີເນາະ. ບໍ່ຄິດວ່າຕົວເອງກໍຊິພາດເນາະ. ໂອ້ ດີລະທຸກຄົນ ສວນເນາະ. ມາ ຖືວ່າເປັນໄມ້ສຸດທ້າຍທຸກຄົນເນາະ ພາດໄປສີ່ໄມ້ແລ້ວເນາະ. ອໍເດີນີ້ຜ່ານກ່ອນເດີ ຜ່ານກ່ອນ ລໍຖ້າອີກແປັບໜຶ່ງ. ເພາະວ່າຕາມທີ່ໃຊ້ໃນການວິເຄາະເນາະ ຕາມເນັດວອລຸ່ມກໍບໍ່ໄດ້ຜົນເນາະ ແລ້ວກໍເບິ່ງຕາມແນວໂນ້ມຂອງມັນ. ຮະ? ມັນບໍ່ເປັນແທ່ງທຽນສະຫຼັບເນາະ ສ່ວນນີ້ເນາະ. ອາຈານບໍ່ຊື້ສຸດ ບໍ່ຂາຍເອົາສຸດເດ້. ແມ່ນເນາະ ເສຍດາຍໂຕນີ້ແຫຼະເນາະ ເຫັນບໍ່? ຂ້ອຍຊື້ໄປສອງໄມ້ເນາະ ຂ້ອຍມາຂາຍໂຕນີ້ ມັນຂຶ້ນຂຽວ ມາຊື້ໂຕນີ້ມັນລົງແດງເນາະ. ໂອ້ ເສຍດາຍ ເສຍດາຍ ລັງເລແດ່ທຸກຄົນເນາະ ລັງເລແດ່. ຕອນນັ້ນອາຈານເຮັດ ອາຈານໃຊ້ເທັກນິກຊື້ສຸດຂາຍສຸດ ກໍມີກຳໄລເກືອບທຸກມື້ແມ່ນບໍ່? ແມ່ນໆໆ ຕອນນັ້ນນີ້ ຖ້າວ່າຂ້ອຍຕັດສິນໃຈໄດ້ຂາຍລະ ຕ້ອງຂາຍໃຫ້ສຸດເນາະ ຊື້ກໍຕ້ອງຊື້ໃຫ້ສຸດນີ້. ສ່ວນຫຼາຍບໍ່ພາດເກີນສີ່ໄມ້ຕະຫຼອດເນາະ ສ່ວນຫຼາຍບໍ່ພາດເກີນສີ່ໄມ້ ຖ້າວ່າເຮົາບໍ່ສູນເທຣດເດ້ເນາະ ຖ້າວ່າເຮົາບໍ່ສູນເທຣດເນາະ. ດຽວລໍເບິ່ງອໍເດີນີ້ເດີ ຖ້າເບິ່ງອໍເດີນີ້. ໂອເຄທຸກຄົນເນາະ ມາ ອໍເດີນີ້ ອໍເດີສຸດທ້າຍເດີ ບໍ່ວິນນີ້ພັກເນາະ ຂາຍເດີ ຂາຍ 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 ອໍເດີນີ້ຂາຍລົງມາ ມາ ຖ້າວ່າບໍ່ວິນນີ້ກະພັກເນາະທຸກຄົນເນາະ ເຮົາກະຕາມເປົ້າເນາະ ຕາມເປົ້າເສຍໄດ໋ ບໍ່ແມ່ນຕາມເປົ້າໄດ້ເດ້ເນາະ ເພາະວ່າມັນພາດມາຮອດສີ່ໄມ້ແລ້ວເດ້ເນາະ ໄມ້ທີຫ້າເຮົາກະຄູນເງິນແລ້ວເດ້ເນາະ. ມາ ສາເຫດເນາະທຸກຄົນເນາະ ສາເຫດທີ່ກົດຂາຍເດີ ຂ້ອຍເຫັນວ່າເສັ້ນໂຕນີ້ມັນເລີ່ມໂກ່ງແລ້ວເນາະ ເລີ່ມໂກ່ງແລ້ວ. ມາ 3 ວິສຸດທ້າຍ ຂຶ້ນຂຽວແມ້ ຄັນເກັ່ງນະ. ຍັງ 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 ຍັງບໍ່ຂຶ້ນ ຍັງບໍ່ຂຶ້ນ. ໂອເຄ ອໍເດີນີ້ທຸກຄົນເນາະ ເກືອບລະ ອໍເດີທີຫ້າທຸກຄົນເນາະ ສະແດງວ່າມັນເລີ່ມກັບໂຕແລ້ວທຸກຄົນເນາະ ເຫັນບໍ່? ເຮົາສັງເກດເບິ່ງເດີເນາະ ເສັ້ນມັນເລີ່ມໂກ່ງແລ້ວ ມັນຂຶ້ນມາໄຊເວເນາະ ມັນເປັນຂາຂຶ້ນມາຈັ່ງຊີ້ເນາະ. ໂອເຄ ໄປກັນຕໍ່ເນາະ ເວລາຍັງຢູ່ອີກ 10 ນາທີ. ອໍເດີນີ້ຂາຍ ຂາຍເລີຍເດີ ຂາຍ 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 ຕາມສີເລີຍມາ ງ່າຍໆ ທຸກຄົນເນາະ ເທຣດຕາມສີເລີຍມາ ມາເບິ່ງນຳກັນ. ບໍ່ວ່າຊິຂາຍ ຫຼື ຊິພັກໂຕນີ້ບໍ່ໄດ້ເດ້ ຕາມສີແທ່ງທຽນລໍຖ້ານີ້ທຸກຄົນເນາະ ມັນຊິສ່ຳໃດ ມັນຊິພາດເກີນສີ່ຫ້າໄມ້ວະ. ອ້າວ ຢ້ານແມ່ນຢູ່ເດ້ນີ້ເດ້. ໂອ້ ເຫັນວ່າຂຶ້ນງາມໆ ບໍ່ລົງງາມໆແດ່ບໍ່? ແດງອີກໄມ້ກໍຊິເປັນຫຍັງ ຂຽວຫຼາຍໄມ້ຂະໜາດນີ້. ເອີ ລົງມາຕິ ລົງມາແດງ. ໂອ້ ຂ້ອຍວ່າມັນບໍ່ໝານແລ້ວແຫຼະມື້ນີ້. ມາ ທຸກຄົນເນາະ ຂາຍໃຫ້ສຸດເດີ ຂາຍໃຫ້ສຸດ ຈຸດນີ້ເດີ ຂາຍໃຫ້ສຸດເດີ. ວິນເດີ ວິນເດີ. ໂອເຄ ມາ ປັບເງິນເນາະທຸກຄົນເນາະ. ຈຸດທີ່ເສັ້ນໂຕນີ້ຕັດລົງມາເນາະທຸກຄົນເນາະ ມາ ຈັດໄປ ຕາມຂາຍຕ້ອງຕາມໃຫ້ສຸດເນາະ. ມາ ບາດນີ້ນີ້ ມີໂອກາດລະ. ເອົາ ອໍເດີນີ້ຂ້ອຍຕາມຂາຍເດີທຸກຄົນເດີເນາະ. ເອົາ ຢ້ານວ່າບໍ່ທັນທຸກຄົນເນາະ ຄືກົດຕັ້ງແຕ່ 6-7 ວິເລີຍເນາະ ຕາມໄດ້ສ່ວນໄດ້ ວິເຄາະໄປນຳກັນທຸກຄົນເນາະ. ເຮົາວິເຄາະຕົງ ເຮົາຈະອອກຕາມເນາະ. ມາ ດຽວມາເບິ່ງນຳກັນ ວ່າມັນຈະເປັນເທຣນຂາລົງ ມັນຊິບໍ່ມີແດງເລີຍບໍ່ນີ້? ຕາມຂາຍທຸກຄົນເນາະ ຕາມຂາຍ ຈຸດທີ່ເຮົາຄວນເຂົ້າຂາຍເນາະ ຈຸດທີ່ມັນຕັດກັນລົງມາຈັ່ງຊີ້ເນາະ. ມາ ມາເບິ່ງນຳກັນ ມັນຕ້ອງປິດແດງໃຫ້ແລ້ວນະ ຂຶ້ນໄປສະຫຼັບອີກ ຫຍຸ້ງອີກເລີຍນີ້ເນາະ. ເອີ ຊັ້ນລະບໍ່ ເຫັນວ່າກໍໄດ້ ຈຸດທຳມາຫາກິນທຸກຄົນເນາະ. ຈຸດທຳມາຫາກິນ ເຫັນບໍ່ທຸກຄົນ? ຖ້າວ່າເສັ້ນໂຕນີ້ຕັດລົງມາເນາະ ມັນພັກໂຕແລ້ວຂຽວໜຶ່ງນີ້ ໂອ້ ໝັ້ນໃຈໄດ້. ໂອເຄ ມາ ໄປກັນຕໍ່ ໄປກັນຕໍ່. ກຳໄລ 32 ຫຼຽນເນາະ ໄດ້ລະ 10 ເປີເຊັນປາຍໆ ໄດ້ລະ 10 ເປີເຊັນປາຍໆ ຖືວ່າອຸ່ນໃຈແລ້ວເນາະ. ໂອເຄ ໄປກັນຕໍ່ ອໍເດີນີ້ທຸກຄົນ ຕາມຂາຍອີກໄມ້ ຕາມຂາຍອີກໄມ້. ແຮງຊື້ມາຫຼາຍແທ້ວ່າ ອໍເດີນີ້. ໂອ້ ແປກໆເນາະ ອໍເດີນີ້ເນາະ ຂຶ້ນໄປແຮງຫຼາຍເນາະ ແຮງຫຼາຍ. ຕອນທ້າຍມັນຍັງເຄື່ອນທີ່ຂຶ້ນໄປນະເນາະ ຖ້າວ່າຕອນທ້າຍແລ້ວມັນຍັງເຄື່ອນທີ່ຂຶ້ນໄປນີ້ກໍອັນຕະລາຍຢູ່. ໂອ້ ບໍ່ວ່າຊິຂຶ້ນໄປສອງຂຽວເສີຍ. ໜ້າຈະເປັນໄຊເວຕົວະ ຊິບໍ່ລົງມາທຸກຄົນເນາະ. ລົງມາ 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 ອໍເດີນີ້ ລົງມາໄດ້ນະ ເວລາຍັງຢູ່ລູກ ລົງມາ ລົງມາໄວໆ. ໂອ້ຍ ໜ້າຈະເປັນສອງຂຽວທຸກຄົນເນາະ ບໍ່ລົງເນາະ. ໂອ້ຍ ມັນຂຶ້ນໄປອີກຈັກໜ້ອຍນີ້ນະ ເຫັນບໍ່ທຸກຄົນ? ຖ້າວ່າແທ່ງທຽນນີ້ມັນຂຶ້ນໄປອີກຈັກໜ້ອຍນີ້ ຮຽບຮ້ອຍເລີຍ. ໂອ້ ມັນບໍ່ແມ່ນລະຕິນີ້ຫື? ໂອ້ ບິດຄອຍມັນຄືພຸ່ງແຮງແທ້ວະ ທຸກຄົນ ຊົງນີ້. ປັບເງິນ ປັບເງິນ. ໂອເຄ ຂາຍໃຫ້ສຸດ ຂາຍເບິ່ງດູ ສາມຂຽວທຸກຄົນ ສາມຂຽວມາ. ເທັກນິກຂອງເຮົານີ້ ມື້ນີ້ບໍ່ໄດ້ຜົນເນາະ. ໂຕນີ້ນີ້ຢ່າເອີ້ນວ່າສາມຂຽວເລີຍ 10 ຂຽວເນາະ ມັນຈັ່ງລົງແດງໜຶ່ງ. ໂຕນີ້ສີ່ຂຽວ ໂຕນີ້ລົງມາຮອດສີ່ແດງ ໂຕນີ້ກະສີ່ແດງທຸກຄົນເນາະ. ໂອ້ໂຫ ໂຕນີ້ກະໜ້າຈະສີ່ຂຽວຢູ່. ປ້າ ທຸກຄົນເນາະ ຂ້ອຍສວນແຮງຊື້ເນາະ. ເສຍດາຍເວີຍ. ໂອ້ ຂຶ້ນແຮງຂະໜາດທຸກຄົນເນາະ ບິດຄອຍຂຶ້ນແຮງຂະໜາດເນາະ. ລົງມາລູກ ອຶບ ຫັ້ນນາ. ໂອ້ ລົງມາໃຫ້ດີໃຈ ບັດສຸດທ້າຍຄ້າງໄວ້ຢູ່ຫັ້ນເນາະ. ເວລາເບິດກ່ອນທຸກຄົນເນາະ ເວລາເບິດກ່ອນ. ໂອ້ຍ ເສຍດາຍ ເສຍດາຍ. ມາ ໄປກັນຕໍ່ເດີ ໄປກັນຕໍ່. ໂອເຄ ອໍເດີນີ້ 40 ຫຼຽນ ມາ ເວລາຍັງຢູ່ທຸກຄົນເນາະ. ໂອເຄ ຂາຍອີກ ຂາຍອີກໄມ້ກ່ອນ ຂາຍໄປໄມ້ທີສາມມາເດ້ບາດນີ້ເດ້. ຢ່າເອີ້ນວ່າບໍ່ຕາມຂາຍເດ້ ຕາມໃຫ້ສຸດແລ້ວເດ້ນີ້. ເອົາ ເບິ່ງ ຊູມເບິ່ງຍ້ອນຫຼັງກ່ອນ. ໂອ້ ທຸກຄົນເນາະ ອາຈານສວນເທຣດຕິ. ປ້າ ຄິດວ່າຊິເປັນຂາລົງ ເຫັນບໍ່? ຄິດວ່າເສັ້ນໂຕນີ້ຕັດລົງມາແລ້ວມັນຊິເປັນຂາລົງ ບັດສຸດທ້າຍມັນຂຶ້ນແຮງຂະໜາດເນາະ ຂຶ້ນແບບບໍ່ບອກບໍ່ກ່າວເລີຍເນາະ. ລົງມາພັກໂຕ ໄດ້ນະ ອຶບ ອີກ. ໂອ້ ເສຍດາຍທຸກຄົນເນາະ ຂ້ອຍທຽບຕາມສີນີ້ ຂ້ອຍວ່າມີກຳໄລລະມື້ນີ້ເນາະ. ທຽບຕາມສີນີ້ນະ ເປັນຂຽວຕາມຊື້ ເປັນຂຽວຕາມຊື້ ຂຽວຕາມຊື້ ແດງຕາມຂາຍ ຂ້ອຍວ່າມີກຳໄລແລ້ວນະມື້ນີ້. ໄມ້ທີສີ່ທຸກຄົນເນາະ ມາ ໄມ້ທີສີ່ນີ້ເອົາເນັ້ນໆ ຂາຍອີກໄມ້. ອ້າວ ຈັດໄປ ສາຍສວນ ສວນເທຣດໄດ້ທຸກຄົນເນາະ ສາຍສວນເທຣດໄດ້ມາ. ໄມ້ນີ້ມັນຕ້ອງພັກໂຕແດງໄດ້ແລ້ວນະ ນັບເບິ່ງດູ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ບໍ່ວ່າເຈັດແທ່ງທຽນແລ້ວຊິບໍ່ພັກໂຕ. ຍ້ອນຫຼັງກະເຄີຍມີແຮງຂາຍເຂົ້າມາແລ້ວເນາະ ແຖວນີ້ກະເຄີຍມີແຮງຂາຍເຂົ້າມາແລ້ວ. ໂອ້ ທຸກຄົນເນາະ ໂອ້ ໜ້າຈະບໍ່ໄຫວລະ ຂ້ອຍເບິ່ງຊົງນີ້ ໜ້າຈະບໍ່ລົງ. ໂອ້ ມາທຸກຄົນ ໄມ້ສຸດທ້າຍເນາະ ມື້ນີ້ນີ້. ໂອ້ຍ ບໍ່ໄຫວ ໂອ້ ສວນເທຣດ ສວນເທຣດ. ບໍ່ຄິດວ່າມັນຊິຂຶ້ນ ໂອ້ໂຫ ປ້າ ທຸກຄົນເນາະ ປ້າ ໂຕ ບໍ່ຄິດວ່າຊິຂຶ້ນແຮງຂະໜາດນີ້ເນາະ. ຄັນມັນຈົງໃສ່ມັນຕ້ອງຂຽວເລີຍອາຈານ. ມັນຈົງໃສ່ມັນຕ້ອງຂຽວອະ. ໂອເຄ ໄມ້ສຸດທ້າຍ ຊື້ ເອົາ ບໍ່ຂາຍບາດນີ້. ມາ ດຽວມາລຸ້ນມານຳກັນເດີ. ຖ້າວ່າບໍ່ວິນນີ້ ເຮົາຈະຕ້ອງໄດ້ສະຕັອບລອສຢູ່ທີ່ 300 ເນາະທຸກຄົນເນາະ ສະຕັອບລອສຢູ່ທີ່ 300. ຕ້ອງຂຶ້ນໄປຮອດ 12,000 ຕ້ອງມາແລ້ວລະ. ລາຄາບິດຄອຍມັນແບບພຸ່ງຂຶ້ນແຮງຂະໜາດທຸກຄົນເນາະ. ມາ ມາລຸ້ນມານຳກັນວ່າມັນຊິຂຶ້ນໄປຮອດ 120,000 ໄດ້ບໍ່? ເອີຍ ມັນ ດຽວ ດຽວເດີ ສາມ ສອງ ໜຶ່ງ. ໂອ້ໂຫ ຫາຍແວັບເລີຍ. ຫົວໃຈຊິວາຍ. ກະບໍ່ເອີ້ນວ່າອໍອິນຊະເນາະ ຄູນເງິນໄມ້ທີຫ້າແລ້ວເດ້ເນາະ. ໄມ້ສຸດທ້າຍລະ ໄປເບິດລະເນາະ ເຫັນບໍ່? 10 20 40 80 ແລ້ວກະ 180 ເລີຍເນາະ ຕາມສະເຕັບ ໄມ້ນີ້ ຄູນເງິນ. ຄັນເລືອກຂາຍອີກກໍແມ່ນເຈັບ ເຈີສຸດ. ແມ່ນໆໆ ຖ້າເລືອກຂາຍນີ້ສະແດງວ່າບໍ່ໝານລະມື້ນີ້. ໂອ້ ເນາະທຸກຄົນເນາະ ຊື້ອີກໄມ້ບໍ່? ຮະ? ເອົາ ຊີມເບິ່ງ ຊື້ອີກໄມ້ ຊື້ອີກໄມ້ເນາະ. ມາ ມັນຊິຂຶ້ນຂຽວຈັກໄມ້ນີ້ຫື? ມາ ຕາມຊື້ເລີຍ. ຖ້າວ່າວິນອີກໄມ້ໜຶ່ງ ເຮົາຈະພັກເນາະທຸກຄົນເນາະ. ມັນຊິຂາລົງລະຕິອາຈານ ເພາະວ່າມັນຕາມສີເດ້ອາຈານ. ຍັງ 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 ມັນຕ້ອງຂຶ້ນໄດ້ນະ ມັນພັກໂຕແດງໜຶ່ງນີ້ ທີ່ຜ່ານມາເຫັນບໍ່ເນາະ ມັນລົງມາພັກໂຕໄມ້ແດງໜຶ່ງ ມັນຈະຂຶ້ນຂຽວ ມັນຕ້ອງເປັນຄືທີ່ຜ່ານມາຕິ. ໂອ້ ຕາມສີຢ້ານແມ່ນຢູ່ເດ້ນີ້. ເອົາ ຄູນເງິນທຸກຄົນ ຄູນເງິນ ຕາມຊື່ເດີ ຕາມຊື່ເດີ. ມີນ້ອງເຂົ້າມາສຶກສາ ວິເຄາະໄດ້ສຽບຄົມຂະໜາດ ແຕ່ວ່າບໍ່ໄດ້ອອກອອເດີ ເສຍດາຍເວີຍ. ແມ່ນວ່າ ຂ້ອຍວ່ານີ້ເທຣດຕາມສີເນາະ ເທຣດຕາມສີນີ້ຈັ່ງໃດກໍມີກຳໄລເນາະ. ອັນນີ້ຕາມແດງຈັ່ງໃດອາຈານ? ຊື້. ຄັນມັນຍໍໃສ່ແລ້ວແມ່ນຂາຍນະອາຈານນີ້. ນີ້ໆໆ ໂອ້ ຢ່າຟ້າວຍໍ ໂອ້. ຈຳເປັນລະເນາະ ໄດ້ຊື້ຂຶ້ນໄປລະມະ ຖືວ່າອໍເດີນີ້ ມື້ນີ້ນີ້ເທັກນິກຂອງເຮົານີ້ບໍ່ໄດ້ຜົນເລີຍເນາະ ສາມຂຽວສາມແດງ ຢ່າໃສ່ທຸກຄົນເນາະ ມັນອອກຮອດຫົກຂຽວ ຮອດ 10 ຂຽວພຸ້ນມື້ນີ້. ຂ້ອຍເບິ່ງຊົງອໍເດີນີ້ກໍໜ້າຈະເປັນສີແດງຢູ່ ເຫັນບໍ່? ອອກຕາມສີເກືອບວ່າທຸກໄມ້ເນາະ ໄມ້ນີ້ກໍແດງຕາມແດງ ຂຽວຕາມຂຽວ ເຫັນບໍ່? ໂອ້ ເຫັນແລ້ວອາຈານ ຄັນມັນບໍ່ຍໍນີ້ກໍໜ້າຈະວິນຢູ່ ຄັນມັນບໍ່ຍໍນີ້ອາຈານ ເນາະ. ແມ່ນ ໂອ້ ວິເຄາະມື້ນີ້ໄດ້ສຽບຄົມຂະໜາດ ເສຍດາຍບໍ່ໄດ້ອອກອໍເດີ. ຂ້ອຍຄືບໍ່ສຽບຄົມເລີຍວ່າມື້ນີ້. ບັດມື້ອອກອໍເດີມາແມ່ ພັດເສຍອາຈານ. ໂອ້ ບໍ່ໄດ້ ບໍ່ໄດ້ ຕິດລົບໄປ 50 60 ພຸ້ນມື້ນັ້ນຫັ້ນ. ມື້ໃດທີ່ວິເຄາະບໍ່ໄດ້ກໍບໍ່ເທຣດທຸກຄົນເນາະ ມື້ໃດທີ່ເຮົາວິເຄາະໄດ້ຈັ່ງເທຣດ. ມາ ຂຶ້ນອາຈານ ຂຶ້ນ. ອໍເດີນີ້ຂຶ້ນແລ້ວເນາະ ຕ້ອງຊື້ອີກ ມາ ຕາມສີເລີຍບາດນີ້ ຊື້ໃຫ້ສຸດລະມາ ມັນຊິບໍ່ຂຶ້ນຂຽວໄດ້ບໍ່ນີ້? ອ້າວ ມັນເຮັດຄັກແທ້ບາດນີ້ ອຸດສ່າວ່າຕາມສີ ສຸດທ້າຍ 1 ວິມັນລົງແດງ ຜິດພາດເລີຍ. ໄດ້ຢູ່ອາຈານ ໄດ້ຢູ່. ຂ້ອຍວ່າມັນບໍ່ໝານແລ້ວນະມື້ນີ້ນະ ຊິເອົາກຳໄລຈັກ 60 ຫຼຽນກໍບໍ່ໄດ້ຊ້ຳວ່າ ໄດ້ກຳໄລ 50 ຫຼຽນແລ້ວເດມື້ກີ້ນີ້ເນາະ ບໍ່ວ່າຊິໃຫ້ຄູນເງິນອີກລະ. ໂອ້ ເບິ່ງຊົງນີ້ໜ້າຈະແມ່ນນະທຸກຄົນເດີເນາະ. ໂຕ ຂຶ້ນໄປຕິ ເກັ່ງນະ ລຽບຮ້ອຍ. ເຫັນບໍ່ ຂະໜາດຂ້ອຍເທຣດຕາມສີເນາະທຸກຄົນເນາະ ມື້ກີ້ນີ້ມັນເປັນຂຽວແທ້ໆ ບັດສຸດທ້າຍມັນຍັງລົງແດງ. ໂອ້ ມື້ນີ້ ເອົາ ກໍວ່າເນາະ ມື້ນີ້ ໂອ້ ມື້ນີ້ຄືວ່າໜັກອີ່ຫຼີເນາະອາຈານ. ບໍ່ໝານອີ່ຫຼີມື້ນີ້ ມັນແປກໆເວີຍ. ມາ ທຸກຄົນເນາະ ກະຖືວ່າໄປຕໍ່ເນາະ ຄູນເງິນຄືເກົ່າ. ໂອເຄ ອໍເດີນີ້ ຊື້ ຊື້ຢ່າງດຽວ ມາ ຊິບໍ່ຕາມມັນລະສີນີ້. ອໍເດີນີ້ມາລຸ້ນມານຳກັນ ວ່າມັນຊິຂຶ້ນຂຽວບໍ່ ມັນຊິສ່ຳໃດ. ມັນຊິຂຶ້ນມັນກໍບໍ່ຂຶ້ນໃດທຸກຄົນເນາະ. ປົກກະຕິແລ້ວຖ້າວ່າຢູ່ຊ່ວງກາງໆຈັ່ງຊີ້ເດີເນາະ ມັນລົງມາເຫັນບໍ່ ແທ່ງທຽນແດງຢູ່ຊ່ວງກາງໆ ມັນຈະກັບຂຶ້ນໄປກ່ອນເນາະ ມັນຈະບໍ່ລົງມາເທື່ອ ມັນຈະໄຊເວຈັກສອງສາມໄມ້ ຂຶ້ນໄປຕິ. ມັນບໍ່ສະຫຼັບ ຕ້ອງສະຫຼັບ ໄມ້ນີ້ຈັ່ງໃດກໍຕ້ອງສະຫຼັບ. ມາ ຫູ ສຸດທ້າຍກຳໄລມາ 62 ຫຼຽນ. ປ້າ ພໍລະ ພໍລະ ມື້ນີ້ເວລາກໍພໍດີເບິດລະ. ປຸ້ຍ ຄູນເງິນຢ່າງດຽວທຸກຄົນເນາະ. ຖ້າວ່າພາດເກີນຫ້າໄມ້ນີ້ ປ້າ ຄັນວ່າຂ້ອຍຕາມຂາຍລົວໆ ໜ້າຈະພາດຢູ່ເນາະ ເຫັນບໍ່? ຍອມທຸກຄົນເນາະ ກາບງາມອີ່ຫຼີ ແຕ່ວ່າ ໂອ້ ນຳໃຊ້ບໍ່ຖືກລະມື້ນີ້ ບໍ່ຄິດວ່າມັນຊິມາເປັນແບບຂຽວຫຼາຍຂະໜາດນີ້ທຸກຄົນເນາະ ບໍ່ຄິດວ່າຊິອອກຂຽວແບບນີ້. ມີກຳໄລນະອາຈານເນາະ. ໂອ້ ໂອເຄ ສຳລັບຮອບນີ້ກໍຖືວ່າ 20 ປາຍເປີເຊັນ ໜ້ອຍໆໜຶ່ງເນາະ 10 ຫາ 20 ເປີເຊັນ ຄືທີ່ເຮົາເວົ້າເນາະ. ກະຖືວ່າງາມຫຼາຍທຸກຄົນເນາະ ອອກຕາມສີ ຕາມສີ ຕາມສີ ເກືອບວ່າທຸກໄມ້ເນາະ. ແຕ່ວ່າຊ່ວງຫຼັງໆມານີ້ມັນກະເປັນສະຫຼັບຢູ່ເນາະ ຊ່ວງຫຼັງໆມັນເປັນສະຫຼັບ. ຖ້າກໍລະນີທີ່ມັນອອກມາຕາມສີແລ້ວນີ້ ມັນກະມີໂອກາດທີ່ຈະສະຫຼັບໃນຕໍ່ໄປເດີທຸກຄົນເດີເນາະ. ບໍ່ໝາຍຄວາມວ່າມັນຊິຕາມສີຢ່າງດຽວ ບໍ່ແມ່ນເນາະ. ໃນກໍລະນີທີ່ມັນອອກມາຊ່ວງໜຶ່ງເນາະ ຕະຫຼາດຊ່ວງຕໍ່ໄປມັນຈະປ່ຽນເນາະ ມັນຈະເປັນແບບນັ້ນເນາະ. ໂອເຄທຸກຄົນເນາະ ສະຫຼຸບແລ້ວມີກຳໄລມາ 62.27 ຫຼຽນເນາະ ຖືວ່າພໍໃຈຕາມເປົ້າໝາຍທີ່ເຮົາໄດ້ວາງໄວ້ເນາະ. ຖາມວ່າອັດຕາການຊະນະສູງບໍ່? ບໍ່ສູງເດີທຸກຄົນເດີ ແຕ່ວ່າເຮົາເດີນເງິນໃຫ້ເປັນລະບຽບເນາະ ແລ້ວກະເດີນເງິນຕາມງົບຂອງເຮົາເລີຍເນາະ. ເຮົາບໍລິຫານມາໃຫ້ໄດ້ຫ້າໄມ້ເນາະ ພາດສີ່ໄມ້ນີ້ຢ່າມັນເນາະ ແຕ່ວ່າໄມ້ທີຫ້ານີ້ ຈັ່ງໃດກໍຕ້ອງວິນເນາະ ຖ້າວ່າບໍ່ວິນແລ້ວກໍໄປນອນທຸກຄົນເນາະ ຕິດລົບ. ໂອເຄທຸກຄົນເນາະ ເວລາພໍດີເບິດເລີຍເນາະ ສຳລັບຮອບນີ້ ຫວັງວ່າທຸກຄົນຈະໄດ້ເທັກນິກເນາະ ວິທີການເທຣດ ທີ່ວ່າເບິ່ງຕາມຂ້ອຍເທຣດກໍໄດ້ເນາະ. ຖ້າວ່າມັນຈຽບ ເທຣດແບບນີ້ ທຸກຄົນກໍບໍ່ເຮັດຕາມເນາະ. ຖ້າວ່າແບບໃດທີ່ມັນໂອເຄເນາະ ຄືແບບເທຣດຕາມສີໂອເຄ ກໍເອົາໄປນຳໃຊ້. ເຫັນບໍ່ທຸກຄົນ ຊ່ວງນີ້ມັນກໍເລີ່ມໄຊເວແລ້ວເນາະ ມັນກໍເລີ່ມສະຫຼັບແລ້ວເດ້ບາດນີ້. ຫຼັງຈາກມັນອອກຕາມສີມາປຶບ ມັນຈະອອກສະຫຼັບເນາະ. ໂອເຄ ສະຫຼຸບແລ້ວກໍມີກຳໄລເດີເນາະ. ໃຫ້ທຸກຄົນເດີນເງິນໃຫ້ເປັນລະບຽບຫັ້ນແຫຼະເນາະ. ໝັ້ນໃຈສ່ຳໃດກໍຢ່າຄິດວ່າຊິ all in ໃສ່ເນາະ. ໂອເຄ ເອົາ ຂອບໃຈທຸກຄົນທີ່ເຂົ້າຮ່ວມເດີ ເອົາໄວ້ເປັນມື້ອື່ນທຸກຄົນເນາະ ໂມງເກົ່າໂມງເດີມເນາະ. ໂອ້ ເປັນແທ່ງທຽນສະຫຼັບບາດນີ້ອາຈານ. ແມ່ນໆ ເລີ່ມສະຫຼັບລະ ເລີ່ມປ່ຽນລະເນາະ. ບາຍບາຍທຸກຄົນ ສຳລັບຮອບນີ້ບາຍບາຍ ຂອບໃຈທຸກຄົນທີ່ເຂົ້າຮ່ວມເດີ.